ສະບາຍດີພີ່ນ້ອງ ຄືເກົ່າ ກັບມາອີກແລ້ວພີ່ນ້ອງ ໝົກໝຸ່ມຕຳບັກຫຸ່ງ ກິນຫາກິນຜັກກ່ອນພີ່ນ້ອງ ຈົນຫິວມັນລະຊິຍາກ ຊິຮອດຍາມນອນແລ້ວເດີພີ່ນ້ອງ ໃກ້ຊິຮອດຍາມນອນແລ້ວ ຄ່ຳແລ້ວພີ່ນ້ອງ ຈັກໜ້ອຍຫິວແລ້ວຊິຢູ່ຍາກພີ່ນ້ອງ ຫາກິນຜັກກ່ອນພີ່ນ້ອງເອີຍ. ມື້ນີ້ກະຕຳກຸ້ງເນາະ ຕຳບັກຫຸ່ງໃສ່ກຸ້ງພີ່ນ້ອງ ແລ້ວກໍໃສ່ເສັ້ນວຸ້ນ ວຸ້ນເສັ້ນ ເສັ້ນວຸ້ນ ເສັ້ນລ່ອນພີ່ນ້ອງ ເສັ້ນລ່ອນ ເສັ້ນວຸ້ນ ວຸ້ນເສັ້ນ ຄືກັນນັ້ນແຫຼະເນາະ. ມາເດີພີ່ນ້ອງ ມາເດີ ຂອບຄຸນພະເຈົ້າສຳລັບເຂົ້າປາທີ່ພະອົງປະທານໃຫ້ລູກ ຂອບຄຸນພະເຢຊູ Cheers ພີ່ນ້ອງ. ຜັກເຫຼືອ ຜັກເຫຼືອ ຜັກເຫຼືອ. ເບິ່ງຊີມຜັກແປ້ນເບິ່ງ ຜັກແປ້ນກັບຕຳບັກຫຸ່ງແຊບບໍ່? ຫຼາຍຄົນມັກເນາະ ຊີມເບິ່ງແຊບບໍ່? ຍາມແລ້ງກໍຊິປູກ ແຊບຢູ່ເນາະ ສະເພາະພວກອັນນັ້ນນະ ພວກເກົາຫຼີເຂົາເຈົ້າເອົາໄປເຮັດອັນນັ້ນ ຄ້າຍໆກັບເຄິມຈີນະ. ພວກເກົາຫຼີເຂົາຈະເອົາໄປເກືອບໃສ່ໝາກພິກກິນ ເກືອບຟຸງໝາກພິກກິນ. ຄັນສົ້ມມັນຫຍາບ ຄັນສົ້ມ ຄັນສົ້ມກໍແຊບເດ້ຜັກອັນນີ້ ຜູ້ໃດມັກສົ້ມຜັກຫັ້ນນະ. ໄປຊື້ບັກແຕງມາ ມື້ນີ້ຊື້ມາໃໝ່ໆເດ້ພີ່ນ້ອງ ຊື້ມາແລ້ວມາຂາຍລ້າງນ້ຳ ມັນເປັນແບບບັກແຕງແບບແຕງບໍ່ສົດປານໃດ. ຂໍໂທດພີ່ນ້ອງ ຂໍອະໄພພີ່ນ້ອງ ສະໝັກຄົນເວົ້າພື້ນຂ້ອຍບໍ່? ຜູ້ໃດເວົ້າພື້ນຂ້ອຍທັກທາຍມາແດ່ເດີພີ່ນ້ອງ. ກິນຕຳໝາກກໍແກ້ຫິວພີ່ນ້ອງ ເດິກມາແລ້ວມັນຫິວ ຢູ່ຍາກ. ຄັບ. ພໍດີແຊບ ເສັ້ນລ່ອນນີ້ນະ ລວກພໍດີ. ເສັ້ນລ່ອນຟັດໃສ່ກຸ້ງກໍແຊບເດ້ເນາະພີ່ນ້ອງເນາະ. ແຕ່ວ່າຂ້າພະເຈົ້າເປັນຄົນຂີ້ຄ້ານ ບໍ່ມັກເຮັດປານໃດນະ. ໂອ້ ມື້ໜ້າກ່ອນເນາະ ຈັດໄປຄັກໆ. ແຊບເນາະ ຜັກອັນນີ້ເນາະ. ຂ້ອຍລະເຫັນເຂົາເຈົ້າກິນ ຂ້ອຍລະຄິດວ່າມັນບໍ່ແຊບ. ແຊບ ມັນບໍ່ຫຶ່ນຫຼາຍນະ. ແຊບກວ່າຜັກທຽມ ເພາະວ່າຜັກທຽມມັນກິ່ນແຮງໂພດ ມັນຫຶ່ນຫຼາຍນະ. ແຊບອີ່ຫຼີເນາະຜັກນີ້ ບໍ່ຮູ້ວ່າມັນແຊບປານນີ້ ຄູຊິກິນແຕ່ດົນແລ້ວ. ມະເຂືອພີ່ນ້ອງ ມະເຂືອລາວພີ່ນ້ອງ ມະເຂືອລາວ. ແຊບຫວານພີ່ນ້ອງ ມະເຂືອລາວແຊບຫວານ. ມາເດີພີ່ນ້ອງ ຫາກິນຜັກກິນຫຍ້າຄືນຳກັນເດີພີ່ນ້ອງເດີ. ຫາກິນຜັກເພື່ອສຸຂະພາບເນາະພີ່ນ້ອງເນາະ. ກິນຜັກຂຽວຫຼາຍໆ ພີ່ນ້ອງ. ຢາກກິນຕຳກຸ້ງດິບນຳເພິ່ນຢູ່ພີ່ນ້ອງ ຢາກຢູ່ແຕ່ວ່າຢ້ານ. ເຮົາກິນດິບເຂົ້າໄປແລ້ວມັນ ອັນນັ້ນ ແບບວ່າ ໂຕແມ່ອັນນັ້ນ ມັນບໍ່ໄດ້ຢູ່ແຕ່ຢູ່ໃນເສັ້ນເລືອດເຮົາເດ້ພີ່ນ້ອງ ມັນຢູ່ໃນຊີ້ນເຮົາ ໃນໜັງເຮົາ ຂຶ້ນໄປຮອດສະໝອງພຸ້ນໄດ໋ນະ. ບໍ່ແມ່ນວ່າແຕ່ຢູ່ໃນທ້ອງເດ້ ມັນໄປທົ່ວເດ້. ດົນໆກິນເທື່ອໜຶ່ງເນາະພີ່ນ້ອງເນາະ ດົນໆກິນເທື່ອໜຶ່ງ ຄັນອົດບໍ່ໄດ້ກໍໄດ້. ແຊບ. ຢູ່ນີ້ບໍ່ມີໝາກສະຕໍເດີພີ່ນ້ອງ ບໍ່ມີໝາກສະຕໍ. ມີແຕ່ໂຕແຊ່ແຂງຫັ້ນນະ ມັນບໍ່ແຊບຄືໂຕສົດເດີພີ່ນ້ອງ. ມັນແຊ່ແຂງແລ້ວເຮົາມາກິນແລ້ວມັນແຫຼວ ມັນຫຍັງໝົດເລີຍນະ. ໂຕສົດມັນຊິກອບໆ ດີໆ ແຊບໆ ມັນໆ ເນາະ. ໝາກກະທິນກໍຍັງບໍ່ມີນະ ໝາກກະທິນກໍຫາຍາກ. ໂອ້ ແຊບອີ່ຫຼີຜັກອັນນີ້ ຂ້ອຍລະບໍ່ຮູ້ ເຫັນແຕ່ພວກພໍ່ແມ່ເພິ່ນກິນຢູ່ແຕ່ກີ້ ບໍ່ໄດ້ສົນໃຈເລີຍນະ. ເດັກນ້ອຍເນາະ ບໍ່ມັກກິນຜັກ ເຖົ້າມາ ມາລອງເບິ່ງເພື່ອສຸຂະພາບພີ່ນ້ອງ. ຄັ້ງແລກຂ້ອຍກິນຜັກອັນນີ້ເດ້ພີ່ນ້ອງ ແຊບໆ. ໃຜຊິວ່າມັນຊິແຊບເນາະ ແຊບ. ແຊບກວ່າຜັກທຽມອີກ ມັນບໍ່ຂິວ. ເວົ້າອີກລະ ຜັກທຽມຂິວ. ຜັກທຽມ ຍາມໃບໄມ້ປົ່ງຢູ່ບ້ານຂ້ອຍຫຼາຍໆ ຂ້ອຍຂີ້ຄ້ານເກັບ. ມີແຕ່ແມ່ລະມາເກັບໄປຄັ້ນສົ້ມ. ຄັ້ນສົ້ມແລ້ວເອົາເຂົ້າແຊ່ແຂງ ແລ້ວມັນເອົາອອກມາກິນແລ້ວມັນຫຍາບ. ຄັ້ນແລ້ວກິນດຽວນີ້ໂລດ ໂອເຄ. ເວົ້າເລື່ອງຜັກທຽມນະພີ່ນ້ອງ ຜັກອີ່ຄູກໍແຊບເດ້ພີ່ນ້ອງ ແບບຄ້າຍໆກັບຜັກທຽມປ່າ ຜັກທຽມປ່າຫັ້ນແຫຼະ ຜັກອີ່ຄູເຂົາຈະເອີ້ນ. ເອົາຫົວມັນມາກິນກັບຕຳບັກຫຸ່ງ ໂອ້ ແຊບ. ແຕ່ກີ້ຂ້ອຍກໍໄປເກັບຢູ່ ເຂົ້າປ່າໄປເກັບຜັກອີ່ຄູນະ ເກັບມາໃຫ້ຜູ້ໃຫຍ່ເພິ່ນຄັ້ນສົ້ມ ແຕ່ວ່າຂ້ອຍບໍ່ກິນດອກ ແຕ່ວ່າຂ້ອຍໄປມ່ວນຊື່ໆ. ຄັນມາລອງຊີມເບິ່ງ ຄືມື້ນີ້ຄືວ່າແຊບເນາະ ຫົວມັນກໍກິນກັບຕຳບັກຫຸ່ງຊັ້ນດອກ. ໄດ້ຫຍັງກິນພີ່ນ້ອງ? ມາເດີ ກິນຕຳບັກຫຸ່ງນຳກັນເດີ. ແຊບທຸກເທື່ອ ແຕ່ລະເທື່ອຕ່າງ ເທື່ອນີ້ກໍແຊບແບບໜຶ່ງອີກ. ແຊບທັງຜັກ ແຊບທັງເສັ້ນ ເສັ້ນກໍແຊບ ຜັກກໍແຊບ ອັນນັ້ນ ກຸ້ງກໍນົວ. ລືມແກງຜັກ ລືມເອົາແກງຜັກມາກິນ. ຜັກຫຼາຍພີ່ນ້ອງ ຊື້ມາຫຼາຍ ຢ້ານມັນຫ່ຽວ ກໍເລີຍເຮັດແກງກິນ. ຕຳບັກຫຸ່ງແຊບໆ ພີ່ນ້ອງ ໄປກ່ອນເດີພີ່ນ້ອງເອີຍ. ຜັກຕິດແຂ້ວແລ້ວບັດນີ້. ມະເຂືອກໍຊິລອງເຮັດຄືແບບເອື້ອຍເພິ່ນເຮັດກ່ອນ ອັນນ່າ ເອົາໄປເຜົາໄຟແລ້ວກໍຕຳໃສ່ເນາະ ຕຳແຈ່ວມະເຂືອຫັ້ນນະ ໃສ່ເຫັດໃສ່ອີ່ຫຍັງ ແຊບຢູ່. ຂ້າພະເຈົ້າເຄີຍກິນເທື່ອໜຶ່ງແຊບ ເຮັດກິນເທື່ອໜຶ່ງລະແຊບໆ. ເປັນຫຍັງວ່າຈຶ່ງບໍ່ຢາກກິນອີກເນາະ ເພາະວ່າກິນຫຼາຍແລ້ວມັນໄດ້ກິນກັບເຂົ້າຫັ້ນນະ ກິນເຂົ້າໜຽວໃສ່ ໂອ້ ຕຸ້ຍໃສ່ ຕຸ້ຍໃສ່ ແຊບໆ. ເພາະວ່າຂ້າພະເຈົ້າເປັນເບົາຫວານນະ ບໍ່ຢາກກິນເຂົ້າໜຽວຫຼາຍຫັ້ນນະ. ແຕ່ຊິລອງກິນອີກເນາະພີ່ນ້ອງ ເອົາກິນແລ້ວເຮັດແບບແຈ່ວ ແລ້ວກໍເອົາຜັກມາກິນກັບເນາະ ເພື່ອເບົາຫວານເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປກ່ອນເດີພີ່ນ້ອງ. ຂອບໃຈທີ່ເຂົ້າມາທັກທາຍພີ່ນ້ອງ ເຂົ້າມາເປັນໝູ່ເປັນເພື່ອນກັນເດີ. ຂອບໃຈທີ່ subscribe ໃຫ້ເດີ ພີ່ນ້ອງທີ່ເຂົ້າມາກະກົດ subscribe ໃຫ້ແດ່ເດີພີ່ນ້ອງ ເພື່ອເປັນກຳລັງໃຈເນາະພີ່ນ້ອງເນາະ. ໄປກັນເດີພີ່ນ້ອງ ພົບກັນຄລິບໃໝ່ ຫາກິນຜັກຄືເກົ່າ.